ວິທີສະໝັກເປັນຫຸ້ນສ່ວນເນາະ ກັບບໍລິສັດ King of List. ຕອນນີ້ຖືວ່າເຮົາມີຂໍ້ມູນສຳລັບຜູ້ທີ່ຈະສະໝັກແລ້ວເນາະ. ຕອນນີ້ທີ່ຂາດບໍ່ໄດ້ນັ້ນກໍຕ້ອງມີເງິນກ່ອນ ຄືຂັ້ນຕ່ຳແມ່ນ 35 ບາດເນາະ. ດັ່ງນັ້ນຕອນນີ້ມີຢູ່ນີ້ ມີ wallet ຢູ່ທີ່ 45 ບາດ. ດັ່ງນັ້ນເຮົາໄປສະໝັກນຳກັນເລີຍ. ອັນນີ້ຄືສະໝັກໃຫ້ກັບສະມາຊິກເນາະ, ສະໝັກໃຫ້ກັບສະມາຊິກໂດຍທີ່ຜ່ານລະຫັດຂອງເຮົາເອງເນາະ. ດັ່ງນັ້ນໃຫ້ທຸກທ່ານກົດເຂົ້າໄປສາມຂີດ ແລ້ວໄປ Account, ກົດ Account ແລ້ວມາ Register Member ເນາະ, ກົດເຂົ້າໄປ. ກົດເຂົ້າມາແລ້ວ ເຮົາຈະໄດ້ໜ້າຕ່າງແບບຟອມໃນການສະໝັກເນາະ. ເຮົາສາມາດສະໝັກໃຫ້ໄດ້ທຸກລະຫັດ ທຸກສາຍງານ. ເຮົາຈະເອົາໄປຕໍ່ຜູ້ໃດ ຫຼື ຈະໃຫ້ຜູ້ໃດແນະນຳເນາະ, ແມ່ນພິມລະຫັດຜູ້ນັ້ນໃສ່. ຍົກຕົວຢ່າງ ອັນນີ້ຊິໃສ່ລະຫັດຂອງ ລະຫັດນີ້ເປັນຜູ້ແນະນຳ 550 ເນາະ. ດັ່ງນັ້ນຈະໃສ່ລະຫັດຜູ້ແນະນຳ. ບັດນີ້ເຮົາກໍມາຕັ້ງຊື່ເນາະ, ຕັ້ງຊື່ຜູ້ທີ່ຈະສະໝັກນີ້. ໂຕນີ້ເປັນລະຫັດທີ່ວ່າເຮົາຈະມາສະໝັກເທຣດໃຫ້ກັບທຸກຄົນເບິ່ງເນາະ. ດັ່ງນັ້ນ ອັນນີ້ເປັນ ຂ້າພະເຈົ້າຈະໃສ່ຊື່ຂອງຂ້າພະເຈົ້າເອງເນາະ, ຊື່ສົມຍົດ. ໃສ່ມາແລ້ວຈະໃສ່ອີເມວເນາະ, ໃສ່ອີເມວ. ຂ້າພະເຈົ້າໃສ່ອີເມວຂອງຄິງເນາະ, ແລ້ວກໍມາເລືອກປະເທດ ນີ້ ມາເລືອກປະເທດ ປະເທດໃດກໍໄດ້ເນາະ. ບັດນີ້ຊິມາເລືອກປະເທດລາວ, ໃສ່ເບີໂທເຂົ້າໄປ ນີ້ ໃສ່ເບີໂທເຂົ້າໄປ ແລ້ວກໍມາຕັ້ງລະຫັດຜ່ານເນາະ. ຂ້າພະເຈົ້າຈະຕັ້ງລະຫັດຜ່ານ 8 ສາມໂຕ 9 ສາມໂຕ. ແລ້ວກໍຫ້ອງນີ້ກໍເຊັ່ນດຽວກັນເນາະ, ມາຢືນຢັນລະຫັດຜ່ານອີກຄັ້ງໜຶ່ງ ຄື 8 ສາມໂຕ 9 ສາມໂຕ. ຫຼັງຈາກທີ່ເຮົາຕັ້ງລະຫັດຜ່ານຮຽບຮ້ອຍແລ້ວ ຫຼື ໂຕລະຫັດຜ່ານນີ້ເຮົາຈະໃສ່ຕົວອັກສອນປົນນຳໄດ້ເນາະ, ອັກສອນພາສາອັງກິດ. ຫຼັງຈາກທີ່ນັ້ນແລ້ວ ທຸກທ່ານມາກວດຂໍ້ມູນເບິ່ງ. ຕອນນີ້ຂໍ້ມູນຖືກຕ້ອງຄົບຖ້ວນເນາະ. ຫຼັງຈາກທີ່ຂໍ້ມູນຖືກຕ້ອງແລ້ວ ເຮົາກໍກົດ Create Account. ສຳເລັດເນາະ ໃນການສະໝັກສະມາຊິກ. ຕອນນີ້ຖືວ່າສຳເລັດຮຽບຮ້ອຍແລ້ວເນາະ. ມັນຈະເດ້ງກັບມາແບບນີ້, ເຮົາສາມາດສະໝັກຄົນອື່ນໄປໄດ້ເລື້ອຍໆ. ມັນຈະເດ້ງມາຟອມນີ້ເນາະ. ດັ່ງນັ້ນຂັ້ນຕອນຕໍ່ໄປບັດນີ້ ໃນເມື່ອສະໝັກເມື່ອກີ້ນີ້ແລ້ວ ເຮົາຈະມາປົດລັອກໃຫ້ກັບທີມງານ ຫຼື Active. ເຮົາກໍເຂົ້າມາ Account ເມນູນີ້ຄືເກົ່າ ແລ້ວກໍມາລາຍການຕົວທີສອງເນາະ, ມາ Active Member ເຫັນບໍ່? ເຂົ້າມາ ມາ Active ກໍຈະເຫັນຊື່ທີ່ເຮົາສະໝັກເຂົ້າມາເມື່ອກີ້ນີ້ ເຫັນບໍ່? ເບີໂທ, ລາຍລະອຽດສະໝັກ, ເວລາໂມງໃດ, ອີເມວຫຍັງຕ່າງໆ. ດັ່ງນັ້ນເຮົາຕ້ອງມີເງິນ wallet ກ່ອນເນາະ, ນີ້ມີເງິນ wallet ກ່ອນ 45 ບາດ ຢູ່ເທິງເນາະ, ເຫັນບໍ່ທຸກທ່ານ? System 45 wallet. ດັ່ງນັ້ນໃນເມື່ອມີເງິນເກີນ 35 ບາດຢູ່ໃນຕົວນີ້ແລ້ວ ເຮົາສາມາດ Active ໃຫ້ກັບທີມງານໄດ້ ຫຼືວ່າປົດລັອກລະຫັດ ໃຫ້ລະຫັດນັ້ນສົມບູນ ແລ້ວກໍມີລະຫັດເຂົ້າລະບົບ. ຕອນນີ້ເຮົາສະໝັກແບບນີ້ນີ້ ເຮົາຍັງບໍ່ສາມາດເຂົ້າລະບົບໄດ້ເທື່ອເນາະ, ເຮົາຕ້ອງ Active ກ່ອນ. ກົດ Active ປຶບ ລໍຖ້າໜ້ອຍໜຶ່ງເນາະ. ລະບົບຕອນນີ້ກໍໃຫ້ຄິດພາບວ່າ ໂອ້ ຕອນນີ້ເງິນກຳລັງຈະເຂົ້າມາ ແລ່ນຕຸດຕັດ ຕຸດຕັດ ຕຸດຕັດໄປຮອດ 100% ກົດໂອເຄໄປ ລໍຖ້າອີກໜ້ອຍໜຶ່ງເນາະ, ລໍອີກໜ້ອຍໜຶ່ງ. ຕອນນີ້ລະບົບກຳລັງຄຳນວນປະມວນຜົນ ປຶດໆໆ ຕອນນີ້ຖືວ່າສຳເລັດ Active ສຳເລັດເນາະ. ເຮົາໄດ້ລະຫັດມາ 20532 ຄື 20,000 ເນາະ, 20532 ລະຫັດຜ່ານຕົວທີ່ເຮົາຕັ້ງ. ມາຮອດໜ້ານີ້ເຮົາກໍແຄບຈໍໄວ້ ສົ່ງໃຫ້ກັບທີມງານ ຄືວ່າເຮົາໄດ້ປົດລັອກ ແລ້ວກໍເຮົາໄດ້ ID ແລ້ວ. ຕອນນີ້ຖືວ່າເຮົາໄດ້ ID ສຳລັບຈະເຂົ້າລະບົບ ຄືວ່າເຮົາເຂົ້າລະບົບຕາມລະຫັດໂຕທີ່ເຮົາໄດ້ຮັບນີ້ເນາະ. ແຈ້ງທີມງານໃຫ້ທີມງານເຂົ້າລະຫັດຕາມນີ້ 20532 ລະຫັດຜ່ານໂຕນີ້ເລີຍເນາະ 8 ສາມໂຕ 9 ສາມໂຕ ທີ່ເຮົາຕັ້ງເມື່ອກີ້ນີ້. ກໍຖືວ່າການສະໝັກ ແລ້ວກໍການປົດລັອກຖືວ່າສຳເລັດເນາະ. ຕອນນີ້ຖືວ່າສຳເລັດລຽບຮ້ອຍແລ້ວ. ເຮົາເອົາລະຫັດນີ້ໄປແນະນຳໄດ້ເລີຍ. ຖ້າຈະເຂົ້າລະຫັດນີ້ ເຮົາກະຈະອອກລະບົບນີ້ເນາະ, ອອກລະບົບປຶ້ງໄປ. ເຮົາເປີດແບບນີ້ມາ ເຮົາມາພິມໄອດີໃສ່ທີ່ເຮົາໄດ້ຮັບ 20532 ຕາມດ້ວຍລະຫັດຜ່ານເນາະ 888999 ຢ່າງລະສາມໂຕ. ເຮົາກໍເຂົ້າລະບົບໄປ ປຶບ ແບບນີ້ໄປເນາະ. ນີ້ເຫັນບໍ່? ຄືວ່າການສະໝັກສຳເລັດແລ້ວ. ຕອນນີ້ເຮົາພ້ອມທີ່ຈະທຳງານແລ້ວເນາະ, ພ້ອມທີ່ຈະເອົາລະຫັດນີ້ໄປແບ່ງປັນບອກຕໍ່ ເພື່ອໃຫ້ມີລາຍໄດ້ໄຫຼເຂົ້າມາເນາະ ຕາມແຜນການຈ່າຍຂອງບໍລິສັດ King of Rich. ຖືວ່າກໍງ່າຍໆເນາະ, ສະໝັກງ່າຍໆ ແບບນີ້ກັນໄດ້ເລີຍ. ແລ້ວພົບກັນໃນຄລິບຖັດໄປ.